ເອົາ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຝັ່ງໄທ ຝັ່ງລາວ ຝັ່ງຊ້າຍ ຝັ່ງຂວາ ສ່ຳພໍຫັ້ນແລ້ວພີ່ນ້ອງເອີຍເນາະ. ລາຄາໄກ່ລ້ານຂ້ອຍວ່າລະຖືກ ຂ້ອຍລະວ່າປີ້ງໄກ່ເຊໂນ ປີ້ງໄກ່ເຊໂນ. ຄັນບໍ່ໄດ້ໄປເຊໂນແມ່ນບໍ່ໄດ້ກິນປີ້ງ ຄັນບໍ່ໄດ້ກິນປີ້ງໄກ່ແມ່ນບໍ່ໄດ້ໄປເຊໂນວ່າຊັ້ນ. ແທ້ໆ ຕົວເອງວ່າເພິ່ນປີ້ງໄກ່ລ້ານຊະບໍ ມັນແທ້ມັນປີ້ງໄກ່ພັນຊະບໍພີ່ນ້ອງ. ສະເພາະໄກ່ຂ້ອຍມັນລາຄາຖືກ ເອົາບັກຄັກຫາຄົນຊິມາຊື້ກໍຍາກພີ່ນ້ອງເອີຍເນາະ. ໄກ່ຂ້ອຍລ້ຽງໄວ້ໃນນານີ້ ນີ້ເບິ່ງດູນີ້ ເຈົ້າໜ້າທີ່ເພິ່ນລົງໄປກວດແລ້ວນີ້. ເພິ່ນວ່າຜູ້ໃດຂາຍປີ້ງໄກ່ພັນຖືກປັບໃໝໄດ໋ພີ່ນ້ອງເອີຍ ບາດນີ້ຢູ່ຕະຫຼາດເຊໂນເຮົາເນາະ. ບາດນີ້ລະລາຄາໄກ່ບ້ານຂ້ອຍຈັ່ງຊິໄດ້ແດ່ພີ່ນ້ອງເອີຍ ເພາະວ່າຂ້ອຍລ້ຽງໄກ່ຫຼາຍເນາະ ຂ້ອຍກໍດີໃຈຢູ່ເນາະ ເພາະວ່າບ້ານເຮົາບໍ່ມີໄກ່ພັນ ມັນມີແຕ່ປີ້ງໄກ່ພັນເຕັມຕະຫຼາດເຊໂນໜຶ່ງຫວາ ເພິ່ນວ່າເນາະ. ຄັນຊັ້ນເພິ່ນກໍບໍ່ລົງໄປກວດດອກຫວາເນາະ. ຂ້ອຍກໍບໍ່ເຄີຍໄປເລາະດອກ ເຄີຍໄປຊື້ກິນຢູ່ ສະໄໝປີສອງປີກ່ອນກໍກິນດຸຢູ່ເນາະ ກະມີແຕ່ໄກ່ບ້ານ. ແຕ່ນີ້ເພິ່ນເຫັນເພິ່ນມາລົງຄລິບລົງຂ່າວວ່າ ປີ້ງໄກ່ພັນວ່າບໍ່ໃຫ້ມີ ສະແດງວ່າມີປີ້ງໄກ່ພັນຫຼາຍເນາະພີ່ນ້ອງເນາະ. ເອົ້າ ຈວດໆ ພີ່ນ້ອງຈວດ.